ມາ ມື້ນີ້ເຮົາຈະມາຮຽນຮູ້ກ່ຽວກັບເຄື່ອງມື ຄູ່ມືກ່ຽວກັບການໃຊ້ R ເນາະ ໃນ Multilinear. ໃນທີ່ນີ້ເຮົາຈະອະທິບາຍໃຫ້ທຸກຄົນເຂົ້າໃຈ ເພາະວ່າທີ່ຜ່ານມາເຮົາຮຽນຮູ້ກ່ຽວກັບ Single Linear ອັນນີ້ເຮົາຮຽນມາໃນບົດນີ້ເຮົາຈະ Multilinear ມັນເປັນໂຄງສ້າງສູດຫຼັກວິທະຍາສາດຄືແນວນີ້ເນາະ. ເຮົາຈະດຶງຂໍ້ມູນເຂົ້າມາເປັນ Dataset ແລະ ອັນນີ້ແມ່ນສູດຄຳນວນໃນທາງທິດສະດີເນາະ. ແຕ່ວ່າໃນບົດນີ້ເຮົາຈະອະທິບາຍໃນຮູບແບບທີ່ເຮົາເຂົ້າໃຈກ່ຽວກັບ Multiple Linear ນີ້. ເຮົາມາເຫັນໃນພາກປະຕິບັດຕົວຈິງແລ້ວ ເຮົາຮູ້ສຶກວ່າໂປຣແກຣມ R ນີ້ກໍຄ້າຍໆກັບໂປຣແກຣມ Python ແຕ່ມີບາງຢ່າງທີ່ວ່າມັນສະດວກກວ່າ ແລະ ເຈາະຈົງກວ່າ. ເຮົາມາເບິ່ງຕົວຈິງ. ໂອເຄ ບັດນີ້ເຮົາມາເຫັນໜ້າຕາຂອງໂປຣແກຣມ R ນີ້ເນາະ R Studio ນີ້ ໃນໂປຣແກຣມ Multilinear ນີ້ ເຮົາຈະ ທຳອິດເຮົາກໍເບິ່ງ ຮູ້ສຶກວ່າໂຄງສ້າງການ import ຂໍ້ມູນ Dataset ນີ້ read ເນາະ X startup CSV dataset sheet 2.3 ເນາະ. ແຕ່ວ່າເບິ່ງນີ້ເນາະ Dataset ດຽວເຮົາຈະລອງຣັນໂປຣແກຣມໃຫ້ເບິ່ງເນາະ. ແຕ່ວ່າວິທີຣັນ ເຮົາລາກເມົາສ໌ໄວ້ເນາະ Control Enter ນີ້ແມ່ນການຣັນໂປຣແກຣມຂອງໂປຣແກຣມ R ນີ້ເນາະ. ແລ້ວເຮົາສັງເກດເບິ່ງວ່າມັນກໍມີຄວາມງ່າຍຢູ່ທີ່ວ່າເຮົາຈະຮຽນຮູ້ກ່ຽວກັບ Machine Learning ໂດຍໃຊ້ R ນີ້ ແຕ່ວ່າມັນເປັນລັກສະນະສະເພາະ. ແຕ່ເວົ້າຕາມຄວາມຈິງແລ້ວ ເຮົາກໍບໍ່ຮູ້ວ່າຮຽນໄປແລ້ວເຮົາຈະໄດ້ເອົາໄປນຳໃຊ້ບໍ່. ມັນກໍເປັນອີກບັນຫາໜຶ່ງທີ່ວ່າພວກເຮົາຕ້ອງໄດ້ຕັ້ງຄຳຖາມກັນເນາະ. ອັນນີ້ແມ່ນວິທີ import ຂໍ້ມູນເຂົ້າມານີ້ເນາະ. ນີ້ແມ່ນ Dataset ຂອງເຮົາ ແລ້ວເຮົາຊິໃຊ້ Multilinear ນີ້. ເບິ່ງແລ້ວໂຄງສ້າງມັນກໍຄ້າຍໆກັບ Python ແຕ່ວ່າມັນຈະມີຄວາມງ່າຍ ແລະ ກໍລະອຽດກວ່າ ແບບວ່າເຮົາຈະເຂົ້າໃຈໄດ້ງ່າຍກວ່າ. ການ import ຂໍ້ມູນເຮົາມາ ເຮົາກໍ import ເຂົ້າມາໄດ້ເລີຍ R script CSV ເດ ມັນມີພົວພັນໄປເຖິງ Python ເນາະ. ນີ້ກໍແມ່ນຄວາມເຂົ້າໃຈ ແລະ ວິທີໃຫ້ທຸກຄົນເຮົາເຂົ້າໃຈນຳກັນ. ເຮົາບໍ່ຮູ້ວ່າເຮົາຮຽນໂປຣແກຣມ R ນີ້ໄປແລ້ວ ເຮົາຈະໄດ້ນຳໃຊ້ຕົວຈິງບໍ່? ຖ້າຫາກນຳໃຊ້ຕົວຈິງ ເຮົາອາດຈະເປັນ outstanding ກໍເປັນໄປໄດ້ເນາະ, ແຕ່ກໍບໍ່ເປັນຫຍັງ ໄດ້ເສຍເວລາຮຽນ ເຮົາກໍຮຽນໄປນຳກັນ ແລ້ວກໍຄິດວ່າມັນກໍໜ້າຈະໄດ້ນຳໃຊ້ເນາະ. ແຕ່ວ່າຂໍໃຫ້ເຮົາຖືໂປຣແກຣມ Python ເປັນຫຼັກ, ເຮົາຄວນຈະເກັ່ງດ້ານໃດດ້ານໜຶ່ງເປັນຫຼັກ ດີກວ່າຮູ້ໝົດທຸກຢ່າງ ແຕ່ເຮັດຫຍັງບໍ່ໄດ້ຈັກຢ່າງ. ນີ້ກໍລາກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ ແລ້ວເຮົາຈະໄດ້ຮຽນຮູ້ຫຍັງແດ່ກ່ຽວກັບ R ເພາະວ່າໃນທີ່ນີ້ ເຮົາຂໍເສີມເຕີມເນາະ R ໃນທີ່ນີ້ນີ້ ມັນຈະມີເວົ້າເລື່ອງການ spend administration marketing state ເນາະ. ເຮົາກຳລັງຊອກຫາຂໍ້ມູນນີ້ ບາງໂຕເຮົາກໍບໍ່ມີ ບາງໂຕເຮົາກໍມີ ແຕ່ຫາກວ່າມັນມີແລ້ວເຮົາກໍສະບາຍໄປ. ແຕ່ຄັນມັນບໍ່ມີ ເຮົາຈະມີຫຍັງແດ່? ເມືອງທີ່ເຮົາມີ New York, California, Florida ມັນຊ້ຳໄປຊ້ຳມານີ້ ໃນໂປຣແກຣມ R ນີ້ເນາະ Dataset Factor Dataset State ນີ້ມີ New York, California, Florida ນີ້ C1 C2 C3 ແລ້ວປຣິນອອກມາ ມາ scale ໃຫ້ໂປຣແກຣມຂອງເຮົາເຂົ້າໃຈເນາະ. ນີ້ແມ່ນໂຄງສ້າງ ແລະ ຫຼັກການ logic ທີ່ເຮົາຕ້ອງເຂົ້າໃຈພື້ນຖານກ່ຽວກັບໂປຣແກຣມ R. ເຊື່ອວ່າອາດຈະໄດ້ນຳໃຊ້ໄດ້ກໍເປັນໄປໄດ້. ລາກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ.